ວັນທີ 22 ກຸມພາ 2026 ນີ້, ບັນດາການນຳພາກລັດ ພ້ອມດ້ວຍປະຊາຊົນລາວບັນດາເຜົ່າ ໄດ້ພ້ອມພຽງກັນໄປໃຊ້ສິດປະຊາທິປະໄຕຂອງຕົນເອງ, ປ່ອນບັດເລືອກເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຢ່າງຄຶກຄື້ນ. ໃນໂອກາດນີ້, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ ໄດ້ລົງປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ຢູ່ໜ່ວຍປ່ອນບັດເລືອກຕັ້ງຫ້ອງການບ້ານໂພນສີນວນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ບ້ານໂພນສີນວນມີສອງຈຸດປ່ອນບັດເລືອກຕັ້ງ, ມີພົນລະເມືອງທັງໝົດ 1,496 ຄົນ, ມີພົນລະເມືອງທັງໝົດ 1,496 ຄົນ, ຍິງ 813 ຄົນ, ມີໜ້າປ່ອນບັດຕົວຈິງ 1,082 ຄົນ, ຍິງ 615 ຄົນ. ໃນນີ້ຈຸດຫ້ອງການບ້ານໂພນສີນວນມີ 539 ຄົນ, ຍິງ 318 ຄົນ, ຈຸດໂຮງຮຽນປະຖົມມີ 543 ຄົນ, ຍິງ 297 ຄົນ, ເຊິ່ງປະຊາຊົນພາຍໃນບ້ານກໍໄດ້ພ້ອມພຽງຮຽງໜ້າເຂົ້າມາປ່ອນບັດເລືອກຕັ້ງຢ່າງຄຶກຄື້ນ, ຮັກສາໄດ້ຄວາມເປັນລະບຽບຮຽບຮ້ອຍ, ໂປ່ງໃສ, ສະຫງົບ, ປອດໄພ ແລະ ອື່ນໆ. ບັດເລືອກຕັ້ງຄັ້ງນີ້ ສະເພາະຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ຜູ້ລົງສະໝັກທັງໝົດ 25 ທ່ານ, ເລືອກເອົາ 19 ທ່ານ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເຂດເລືອກຕັ້ງເມືອງສີສັດຕະນາກ ມີຜູ້ສະໝັກຮັບເລືອກຕັ້ງທັງໝົດເຈັດທ່ານ, ເລືອກເອົາຫ້າທ່ານ. ມື້ນີ້ກໍເປັນມື້ທີ່ມີຄວາມໝາຍສຳຄັນຂອງປະເທດຊາດແຫຼະ ເພາະວ່າເປັນການເລືອກຕັ້ງຕົວແທນຂອງປະຊາຊົນລາວ ເພື່ອປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດ ໂດຍແມ່ນເປັນຕົວແທນສິດຂອງປະຊາຊົນເຂົ້າຢູ່ໃນສະພາແຫ່ງຊາດ. ສະນັ້ນ ຂ້າພະເຈົ້າກໍຢາກຂໍເຊີນຊວນໃຫ້ພີ່ນ້ອງພໍ່ແມ່ປະຊາຊົນໝົດທຸກຄົນ ຜູ້ທີ່ມີສິດໃນການປ່ອນບັດເລືອກຕັ້ງ ອອກມາໃຊ້ສິດຂອງຕົນ ເພື່ອເປັນກະບອກສຽງເລືອກເອົາຜູ້ແທນ ຜູ້ຕາງໜ້າຂອງຕົນເຂົ້າໄປໃນສະພາ. ການເລືອກຕັ້ງສະມາຊິກສະພານີ້ເປັນເຫດການປະຫວັດສາດຂອງຊາດຫັ້ນແຫຼະ. ສະນັ້ນບໍ່ຢາກໃຫ້ຜູ້ທີ່ມີສິດມີສຽງໃນການປ່ອນບັດນີ້ຢູ່ຊື່ໆເນາະ. ສະນັ້ນຂ້າພະເຈົ້າກໍຂໍເຊີນຊວນພໍ່ແມ່ພີ່ນ້ອງປະຊາຊົນໝົດທຸກຄົນນັ້ນແຫຼະ ອອກມາໃຊ້ສິດໃນການເລືອກຕັ້ງເອົາບຸກຄົນທີ່ມີຄວາມຮູ້ຄວາມສາມາດ, ເອົາບຸກຄົນທີ່ດີເດັ່ນ ເພື່ອຕາງໜ້າໃຫ້ຕົນເອງເຂົ້າໄປເປັນສະມາຊິກສະພາໃນ 5 ປີຕໍ່ໜ້າ. ຂ້າພະເຈົ້າຊື່ນາງ ວັນເພັງ ພັນພົນດີເນາະ ເປັນເລຂາພັກບ້ານ ນາຍບ້ານໂພນສີນວນ. ເຈົ້າ, ກ່ອນເຮົາຈະກະກຽມການເລືອກຕັ້ງ ເຮົາກໍໄດ້ລົງເຜີຍແຜ່ໃຫ້ພໍ່ແມ່ປະຊາຊົນເນາະ ເລື່ອງການເລືອກຕັ້ງນີ້ເນາະ ເພື່ອວ່າເຮັດແນວໃດໃຫ້ມີການເລືອກຕັ້ງຂອງເຮົາໃນຊຸດນີ້ນີ້ເນາະ ໃຫ້ມີຜົນສຳເລັດ ໃຫ້ໄດ້ 100% ຫັ້ນແຫຼະເນາະ. ບ້ານໂພນສີນວນເຮົາຈະມີຢູ່ໜ່ວຍເລືອກຕັ້ງນີ້ສອງຈຸດເນາະ. ຈຸດທີ 1 ກໍແມ່ນໜ່ວຍ 7 ຈະແມ່ນຢູ່ຫ້ອງການບ້ານໂພນສີນວນ. ຈຸດທີ 2 ແມ່ນໜ່ວຍ 8 ຫັ້ນແມ່ນຢູ່ໂຮງຮຽນປະຖົມໂພນສີນວນເນາະເຈົ້າ. ແລະ ພາຍໃນບ້ານເຮົາມີພົນລະເມືອງທັງໝົດນີ້ລະແມ່ນ 1,496 ຄົນເນາະ, ຍິງຫັ້ນ 813 ຄົນ. ແລະ ຜູ້ທີ່ມີສິດປ່ອນບັດເລືອກຕັ້ງທັງໝົດລະແມ່ນ 1,082 ຄົນເນາະ. ແລ້ວກະຍິງນີ້ 615 ຄົນເນາະ. ໃນນັ້ນຫັ້ນລະແມ່ນມີຄົນພັກເຊົາຢູ່ 81 ຄົນເນາະ, ຍິງ 63 ຄົນ. ຢາກຂໍຮຽກຮ້ອງໃຫ້ປະຊາຊົນພາຍໃນບ້ານໂພນສີນວນຫັ້ນນະເນາະ ທຸກທ່ານໃຫ້ມາໃຊ້ສິດຂອງໂຕເອງໃຫ້ມັນໄດ້ 100% ຫັ້ນແຫຼະເນາະ. ເວລາເຮົາເປີດหีບລະແມ່ນ 7 ໂມງ 00 ເນາະ, ແລ້ວກະເວລາປິດຫັ້ນອາດຈະແມ່ນ 5 ໂມງ 00. ຂ້າພະເຈົ້າຊື່ ເກດມະນີ ບັນດາສັກ. ປັດຈຸບັນຂ້າພະເຈົ້າຮູ້ສຶກດີໃຈເນາະ ທີ່ໄດ້ມາໃຊ້ສິດຂອງຕົວເອງໃນມື້ນີ້ເນາະ ເພື່ອເລືອກຕາງໜ້າຕົວເອງເນາະ ໄປນັ່ງໃນສະພາແຫ່ງຊາດ ເຊິ່ງເປັນເວທີອັນຊົງກຽດເນາະ ເຊິ່ງວ່າມີຫຼາຍຄົນຢາກເຂົ້າໄປນັ່ງ ແຕ່ວ່າກະອາດຈະບໍ່ມີໂອກາດ ແລະກະບໍ່ມີໂອກາດເນາະ. ເພາະສະນັ້ນລະ ຂ້າພະເຈົ້າມີຄວາມເຊື່ອໝັ້ນວ່າ ສສຊ ທີ່ໄດ້ຮັບການຄັດເລືອກ ຫຼືວ່າທີ່ໄດ້ຮັບການເລືອກຕັ້ງຈາກພໍ່ແມ່ປະຊາຊົນນັ້ນ ກໍຂໍຝາກໄວ້ນຳ ສສ ຊຸດທີ 10 ເນາະ ຂໍໃຫ້ສືບຕໍ່ພາລະກິດເນາະ ທີ່ດີເນາະ ເພື່ອອັນໃດກໍເພື່ອສິດຜົນປະໂຫຍດຂອງພໍ່ແມ່ປະຊາຊົນຂອງພວກເຮົາ. ສະບາຍດີ, ຂ້າພະເຈົ້າ ນາງ ຈັນສະໝອນ ຫຼ່ຽມມະນີແສງ ປະຊາຊົນບ້ານໂພນສີນວນ ມີຄວາມພາກພູມໃຈຫຼາຍມື້ນີ້ ທີ່ໄດ້ມີສິດໄດ້ມາເລືອກຕັ້ງເນາະ ຂ້າພະເຈົ້າຂໍເຊີນຊວນບັນດາປະຊາຊົນເຮົາທຸກໆຄົນເນາະ ໃຫ້ອອກມາໃຊ້ສິດເລືອກຕັ້ງໃນມື້ນີ້ເນາະ ຮັບເອົາຜູ້ແທນ ຜູ້ທີ່ເພິ່ນມີຄວາມສາມາດ ມີຄວາມຮູ້ ມາພັດທະນາບ້ານເມືອງເຮົາ ແບບວ່າໃຫ້ດີຂຶ້ນກ່ອນເກົ່າເນາະ ແລະ ພວກອັນທຸກປະຊາຊົນເຮົາໃຫ້ມີຄວາມຕື່ນໂຕເດີ ອອກມາໃຊ້ສິດກັນໃນມື້ນີ້.